ສະຫວັດດີຄັບ ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດກະມີເລື່ອງລາວພີ່ນ້ອງ ຈະນຳມາເລົ່າໃຫ້ພີ່ໃຫ້ນ້ອງໄດ້ຟັງກັນ ເປັນເລື່ອງລາວຊີວິດເນາະ ຂອງບ່າວຍອດເອງພີ່ນ້ອງ ທີ່ໄດ້ທຳມາ ຂໍໂທດໄປ ໄດ້ມາທຳງານໃນປະເທດໄທພີ່ນ້ອງ ຢູ່ໃນຕົວເມືອງເນາະ ຄືບ່າວຍອດຢູ່ວ່າຊັ້ນຊະ ຢູ່ນົນທະບູລີເນາະ ກະຕິດກັບກຸງເທບມະຫານະຄອນນັ້ນເອງ. ເຊິ່ງວ່າຈາກການທີ່ບ່າວຍອດເຂົ້າມາທຳງານໃນປະເທດໄທພີ່ນ້ອງ ບ່າວຍອດຕື່ນເຕັ້ນມາກໆເນາະ ທີ່ໄດ້ເຫັນຄວາມຈະເລີນເນາະ ຄວາມຈະເລີນຢູ່ໃນປະເທດໄທ ແລະ ຢ່າງໜຶ່ງທີ່ບ່າວຍອດກ້າເວົ້າໄດ້ເຕັມປາກເລີຍ ຈະເລີນຢ່າງດຽວບໍ່ພໍເນາະ ມີລະບຽບພ້ອມເນາະ ມີລະບຽບພ້ອມ. ຈາກການທີ່ບ່າວຍອດເຫັນເນາະ ຢູ່ໃນຖະໜົນຊຸມຊົນພີ່ນ້ອງ ຖະໜົນຢູ່ໃນຊຸມຊົນ ຢູ່ໃນໝູ່ບ້ານ ຖັງຂະຫຍະເນາະພີ່ນ້ອງເນາະ ຖັງຂະຫຍະຈະມີແທບທຸກຈຸດເລີຍເນາະ ທຸກຈຸດເລີຍ. ແລະ ຖ້າຫາກວ່າຄືຕອນນີ້ເນາະ ບ່າວຍອດຢູ່ໃນສວນເນາະ ຢູ່ໃນສວນ ຍິ່ງມີທຸກຈຸດທຸກຈຸດ ແລະ ຕອນນີ້ບ່າວຍອດຢູ່ໃນສວນກໍຈະມີທະນາຄານປຸຍຢູ່ໃນໝູ່ບ້ານເພິ່ນນະພີ່ນ້ອງ ແລ້ວກະທະນາຄານດິນເນາະ ຫຼາຍຢ່າງສິ່ງທີ່ບ່າວຍອດໄດ້ເຫັນຢູ່ໃນປະເທດໄທນະ ກໍເປັນອີກຢ່າງໜຶ່ງນະ ທີ່ແບບວ່າບ່າວຍອດເວົ້າໄດ້ເລີຍວ່າ ຖ້າຫາກວ່າບໍ່ໄດ້ມາປະເທດໄທນີ້ ຄືຈະບໍ່ໄດ້ເຫັນສິ່ງດີໆເຫຼົ່ານີ້ພີ່ນ້ອງ. ຄືໃນຖະໜົນບ້ານເພິ່ນເນາະ ຖະໜົນຢູ່ໃນໝູ່ບ້ານນີ້ ບໍ່ມີຂີ້ດິນເລີຍພີ່ນ້ອງ ຫຼືວ່າຢຽບພື້ນດິນນີ້ກໍທັງຍາກເນາະ ເພາະວ່າເພິ່ນເທຄອນກຣີດເບິດເນາະ ເພິ່ນເທຄອນກຣີດເບິດ. ຄືຢູ່ໃນຊຸມຊົນເນາະ ຢູ່ໃນຕົວເມືອງ ຢູ່ໃນໝູ່ບ້ານ ຢູ່ໃນສະຖານທີ່ຕ່າງໆເນາະ ເພິ່ນກະຈະເທຄອນກຣີດ ແລ້ວກະແບບວ່າສວຍງາມມາກພີ່ນ້ອງ. ຖືວ່າບ່າວຍອດກະໄດ້ເຫັນເນາະ ໄດ້ເຫັນແບບວ່າ ຈາກການທີ່ບ່າວຍອດໄດ້ສຳຜັດຈິງໆນະພີ່ນ້ອງ ໄດ້ສຳຜັດຈິງໆ ຖ້າຫາກວ່າຄືບ້ານບ່າວຍອດເນາະ ໄດ້ເຄິ່ງໜຶ່ງຂອງປະເທດໄທນະ ບ່າວຍອດຈະດີໃຈມາກໆເນາະ ບ່າວຍອດຈະດີໃຈມາກໆ. ຄືແຕ່ບໍ່ຮູ້ວ່າ ບ່າວຍອດບໍ່ຮູ້ວ່າຈະລໍອີກສັກ 100 ປີເນາະ ກໍບໍ່ຮູ້ວ່າຈະພັດທະນາມາເທົ່າປະເທດໄທຕອນນີ້ຫຼືບໍ່ ເພາະວ່າຕອນນີ້ເນາະ ປະເທດໄທເນາະ ກັບບ້ານບ່າວຍອດນະ ຫ່າງໄກກັນມາກໆເລີຍເນາະພີ່ນ້ອງເນາະ. ຄືບ່າວຍອດເປັນຄົນລາວເນາະ ລາວນີ້ກໍຖືວ່າຈະເລີນນ້ອຍກວ່າໄທຢູ່ແລ້ວເນາະ ແຕ່ວ່າບ່າວຍອດຢູ່ບ້ານນອກຂອງລາວອີກເນາະ ມັນກໍເລີຍເຮັດໃຫ້ບ່າວຍອດມາໄດ້ເຫັນເນາະ ບ່າວຍອດກໍເລີຍຕື່ນເຕັ້ນເນາະ ຕື່ນເຕັ້ນທີ່ໄດ້ເຫັນຄວາມຈະເລີນຢູ່ໃນປະເທດໄທ ແລະ ບ່າວຍອດກໍເລີຍ ແຕ່ລະຄລິບເນາະ ກໍເລີຍຖ່າຍເນາະ ແລ້ວກໍສຳພາດເພື່ອນໆ ພີ່ໆ ທີ່ໄດ້ເຫັນເນາະ ຄວາມຈະເລີນຂອງປະເທດໄທ. ຫຼາຍຄົນກໍເປັນສຽງດຽວກັນວ່າ ຕື່ນເຕັ້ນ ຕື່ນຕາ ຕື່ນໃຈ. ຢ່າງເມື່ອວານນີ້ ບ່າວຍອດກໍໄດ້ສຳພາດນ້ອງທອງໄທເນາະ ທີ່ເພິ່ນໄດ້ເຂົ້າມາທຳງານໃນປະເທດໄທເນາະ ຈາກທີ່ທຳງານໄດ້ອາທິດໜຶ່ງກໍກັບໄປທຳບັດທຳເບີເນາະ ກັບມາເພິ່ງ 2 ວັນເນາະ ຕອນນີ້ນະ ກໍຖືວ່າເພິ່ນກະດີໃຈເນາະ ດີໃຈ ແລະ ສິ່ງທີ່ສຳຄັນນະ ເພິ່ນໝັ້ນໃຈໃນປະເທດໄທ ເພາະວ່າເຫັນເດັກໄທເນາະ ຮຽນເນາະ ຮຽນແລ້ວກະມີມາລະຍາດເນາະ ເດັກຮູ້ຈັກນົບຮູ້ຈັກໄຫວ້ ເພິ່ນຈົນຢາກເອົາລູກນະມາຮຽນໃນປະເທດໄທນະພີ່ນ້ອງ. ຄືເປັນອີກຢ່າງໜຶ່ງນະ ທີ່ແບບວ່າເຫັນ ແລ້ວກະໄດ້ສຳຜັດຈາກໂຕບ່າວຍອດເອງເນາະ ແລ້ວກະເພື່ອນໆ ພີ່ໆ ນ້ອງໆ ເນາະ ທີ່ໄດ້ເຂົ້າມາໃນປະເທດໄທ ທີ່ໄດ້ສຳຜັດ ບໍ່ແມ່ນແຕ່ບ່າວຍອດເອງເນາະ ທີ່ຢູ່ໃນປະເທດໄທແລ້ວຕື່ນຕາຕື່ນໃຈໃນຄວາມຈະເລີນ ພີ່ໆ ນ້ອງໆ ຫຼາຍຄົນກະເຊັ່ນດຽວກັນ. ຢ່າງຜູ້ທີ່ຢູ່ເນາະ ຢ່າງບ່າວຕົ້ນເອງກະຢູ່ປະເທດໄທມາ 24-25 ປີ ກະຍັງຕົກຕະລຶງ ກະຍັງຫຼົງໄຫຼ ເພາະວ່າປະເທດໄທນີ້ກ້າວໜ້າພັດທະນາໄປຕະຫຼອດເນາະ ບໍ່ໄດ້ແບບວ່າຢຸດຢູ່ໃນຈຸດໆດຽວ. ຄືປີນີ້ສ່ຳນີ້ ປີໜ້າກວ່ານີ້ ຢ່າງເຊັ່ນງານສົງການ ຈັດງານສົງການ ປີນີ້ເນາະ ວ່າດີແລ້ວເດ້ ດີກວ່າທຸກປີທີ່ຜ່ານມາ ແຕ່ກະປີໜ້າພີ່ນ້ອງ ມັນກໍຈະດີກວ່ານີ້ອີກ ເພາະວ່າເພິ່ນພັດທະນາເນາະ ເພິ່ນເນັ້ນພັດທະນາ ເນັ້ນແບບວ່າກ້າວໜ້າ. ຈັ່ງ ຄືບ່າວຍອດໄດ້ຢູ່ບ້ານບ່າວຍອດນະ ບ່າວຍອດກໍຖາມວ່າມີຫຍັງຕື່ນຕາຕື່ນໃຈ ມີຫຍັງພັດທະນາ ຫຼືວ່າມີຫຍັງທີ່ຈະອວດ? ຖ້າຫາກວ່າເລື່ອງທີ່ຈະຖ່າຍອວດປະເທດໄທ ກໍຄືຈະອວດແຄ່ວິຖີດັ້ງເດີມ ວິຖີຊີວິດ ກໍຄືຈະອວດໄດ້ ແຕ່ຖາມວ່າອວດມາແຂ່ງບໍ່? ບໍ່ໄດ້ແຂ່ງເນາະ. ຢາກໃຫ້ຖ່າຍຄວາມເກົ່າໆ ຍ້ອນເວລາສັກ 40-50 ປີ 60 ປີ ແປວ່າຢາກໃຫ້ຄົນໄທກັບໄປເບິ່ງເນາະ ພາບບັນຍາກາດເກົ່າໆທີ່ປະເທດໄທຜ່ານມາແລ້ວ. ຫຼາຍຄົນກໍ ໂອ້ ຢາກກັບໄປຢູ່ບ້ານນອກນີ້ດີເນາະ ຄືຄົນໃນເມືອງນີ້ ຄືເພິ່ນມີເງິນຄືຄົນໄທເນາະ ເພິ່ນຢາກກັບໄປຢູ່ພາບບັນຍາກາດເກົ່າໆ ຊີວິດເກົ່າໆເນາະ ເພິ່ນມີເງິນແລ້ວເດ້ ເພິ່ນລວຍແລ້ວ. ແຕ່ຄືບ້ານບ່າວຍອດເນາະ ຫຼືວ່າບ່າວຍອດເອງ ຄົນຈົນ ຫາເຊົ້າກິນຄ່ຳ ບາງເທື່ອກໍຫາເຊົ້າກໍກິນເລີຍເນາະ ຫາຫັ້ນກິນເລີຍ ມັນກໍເລີຍແບບວ່າ ຄິດບໍ່ໄດ້ວ່າຊັ້ນຊະເນາະ. ມັນກໍເລີຍແບບວ່າ ຖ້າຫາກວ່າຢາກກັບໄປຢູ່ ແນ່ນອນວ່າທຸກຄົນກໍຢາກກັບໄປຢູ່ພາບບັນຍາກາດເກົ່າໆ ຫຼືວ່າສິ່ງທີ່ເຮົາເຄີຍເປັນມາເນາະ ແຕ່ວ່າເຮົາກໍປະຕິເສດບໍ່ໄດ້ວ່າເຮົາມາຈຸດໆນີ້ເນາະ ມາເພື່ອລ້ຽງດູຄອບຄົວ ເພາະວ່າເຮົາຢູ່ພື້ນທີ່ແບບເກົ່າໆເນາະ ຢູ່ບໍ່ໄດ້ ເພາະວ່າປັດຈຸບັນຄືພັດທະນາໄປເລື້ອຍໆເນາະ ຈະບໍ່ໄດ້ຢູ່ໃນຈຸດໆເດີມ ຈະບໍ່ໄດ້ຢູ່ໃນຈຸດໆເກົ່າ ປີໜຶ່ງສອງປີເນາະ ອາຫານການຢູ່ການກິນ ຫຼືວ່າສິ່ງແວດລ້ອມອຳນວຍຄວາມສະດວກຫຍັງຕ່າງໆ ມັນກະແຕກຕ່າງກັນໄປ. ຢ່າງຍົກຕົວຢ່າງສະໄໝກ່ອນເນາະ ພໍ່ແມ່ຂັ້ນຕ່ຳນະ ສອງ ສາມ ສີ່ ຫ້າລູກເນາະ ແຕ່ປັດຈຸບັນນີ້ບໍ່ສາມາດມີໄດ້ເດ້ ຫ້າ ຫົກ ເຈັດຄົນນີ້ບໍ່ສາມາດມີໄດ້ ສູງສຸດກໍສາມສີ່ຄົນເນາະ ວ່າເຍອະມາກໆແລ້ວສີ່ຄົນ. ເພາະວ່າແມ່ນຫຍັງ? ເພາະວ່າປັດຈຸບັນນີ້ຄືເຮົາລ້ຽງລູກດ້ວຍວິທີສະໄໝໃໝ່ເນາະ ລ້ຽງລູກຢາກໃຫ້ມີຄຸນນະພາບ. ຄືປະເທດໄທນີ້ລູກເພິ່ນນະບໍ່ໄດ້ຫຼາຍເດ້ເນາະ ແຕ່ລະຄອບຄົວ ເພາະວ່າເພິ່ນບໍ່ໄດ້ເນັ້ນທີ່ປະລິມານພີ່ນ້ອງ ເພິ່ນເນັ້ນທີ່ຄຸນນະພາບ ເພິ່ນເນັ້ນທີ່ຄຸນນະພາບ ກໍເລີຍແບບວ່າບາງຄົນກໍສອງຄົນ ສາມຄົນ ຜູ້ດຽວເນາະ. ນີ້ຄືສິ່ງທີ່ບ່າວຍອດໄດ້ເຫັນຢູ່ໃນປະເທດໄທ. ແຕ່ຄືບ້ານບ່າວຍອດມີຮອດ 15 ຄົນເນາະ 15 ຄົນ ເພາະວ່າລ້ຽງລູກກໍບໍ່ໄດ້ເນັ້ນຄຸນນະພາບເນາະ ເນັ້ນປະລິມານ ເນັ້ນເພື່ອໄດ້ລູກແລ້ວວ່າມາຫາເງິນໃນປະເທດໄທແລ້ວສົ່ງໃຫ້ໃຊ້. ແຕ່ປະເທດໄທເພິ່ນບໍ່ໄດ້ຄິດໃນຈຸດໆນັ້ນເນາະ ຄືລູກເນາະ ເກີດມາກໍຄືລ້ຽງດູແລ ເພິ່ນຄິດແຄ່ສ່ຳນັ້ນ ເພິ່ນບໍ່ໄດ້ຄິດຫວັງຜົນປະໂຫຍດໃດໆໃຫ້ແກ່ພີ່ແກ່ນ້ອງເນາະ. ຄືເພິ່ນຈະແບບວ່າ ລູກເນາະ ກໍຄືລູກ ຈະບໍ່ໄດ້ແບບວ່າຫວັງຜົນປະໂຫຍດຕອບແທນໃດໆເນາະ. ແຕ່ຄືຖ້າຫາກວ່າ ຄືເຮົາຢູ່ລາວ ໂອ້ຍ ເພິ່ນໃຫຍ່ແລ້ວເພິ່ນກໍໄປທຳງານຫາເງິນໃຫ້ໃຊ້ ແບບຊີ້ນະເນາະ ແນວຄິດມັນກໍແຕກຕ່າງກັນແລ້ວພີ່ນ້ອງ. ກໍຖືວ່າບ່າວຍອດກໍໄດ້ເຫັນຄວາມຈະເລີນໃນປະເທດໄທນະພີ່ນ້ອງ ກໍຖືວ່າເປັນອີກໜຶ່ງຢ່າງເນາະ ທີ່ເຫັນແລ້ວໄດ້ສຳຜັດແລ້ວ ກໍບອກເປັນສຽງດຽວກັນເນາະ ກັບພີ່ໆນ້ອງໆວ່າສຸດຍອດ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີ.